ສະບາຍດີ. ອ້າຍກໍບໍ່ມີຫຍັງມາຝາກເດີ. ໂອ້ ຂອບໃຈເດີ. ໂອ້ ເຈົ້າບໍ່? ໂດຍ. ນ້ອງອີ່ຫຍັງເກາະ? ນ້ອງລອຍ. ນ້ອງລອຍ. ໂດຍ. ສະບາຍດີ 16 ປີ. ອາຍຸ 16 ປີ. ໂດຍ. ແລ້ວຜູ້ໃດສະນັ່ງຢູ່ນະ? ເອື້ອຍ. ເອື້ອຍ. ໂດຍ. ອາຍຸຈັກປີເພິ່ນນະ? 17. 17. ໂດຍ. ແຕ່ວ່າ ອໍ ທ້າຍປີຫົວປີ. ໂດຍ. ໄລ່ກັນ ຜູ້ນັ້ນເກີດກ່ອນ ເຈົ້າເກີດຕາມຫຼັງ. ໂດຍ. ຢູ່ສອງພີ່ນ້ອງນີ້. ຢູ່ກັນຈັກຄົນເຮືອນນີ້? ສອງພີ່ນ້ອງ ເຂົາເຈົ້າໄປເຮັດງານ ນ້ອງຊາຍໄປເຮັດງານແລ້ວຜູ້ໜຶ່ງ. ພໍ່ແມ່ເດ້ຊະ? ພໍ່ໄປເອົາເມຍໃໝ່ ແມ່ເສຍແລ້ວ. ກໍເລີຍຢູ່ສາມເອື້ອຍນ້ອງ. ໂດຍ. ຢູ່ຕາມລຳພັງ. ໂດຍ. ກໍໄດ້ເຮັດໄຮ່ເຮັດນາບໍ່? ເຮັດກໍເຮັດນຳພໍ່ເຖົ້າ. ກະທາງບ່າວແອນກະໄດ້ເຫັນທາງນ້ອງໆເພິ່ນ ຫຼືວ່າທາງນ້ອງເພິ່ນຫັ້ນແຫຼະ ເດີນທາງໄປຂໍຄວາມຊ່ວຍເຫຼືອຈາກທາງອ້າຍລີເພິ່ນເນາະ ພີ່ນ້ອງເນາະ. ພໍດີວ່າມື້ນີ້ມາຫານ້ອງຂວັນ ກໍເລີຍໄດ້ແວະວຽນມາຫາທາງນ້ອງເພິ່ນ. ກ່ອນມາມື້ເຊົ້ານີ້ກໍພໍດີວ່າມີຂ່າວດີໜ້ອຍໜຶ່ງ ເອົາລົດເຂົ້າໄປສ້ອມກ່ອນ ພີ່ນ້ອງເອີຍ. ມື້ເຊົ້ານີ້ກໍເບິດໄປ 500,000 ກີບ ແພງພໍສົມຄວນ. 500,000 ກີບເພື່ອຊິຫາໄດ້ ແຕ່ບັດນີ້ກໍຈັກປ່ຽນກະແຈກະ 500,000 ອີກ ພີ່ນ້ອງເອີຍ. ດຽວເງິນອອກຈັ່ງຊິໄປປ່ຽນເນາະ ພີ່ນ້ອງເນາະ. ມາມື້ນີ້ກໍບໍ່ໄດ້ມີຫຍັງຫຼາຍເນາະ ພີ່ນ້ອງ ພໍດີວ່າແວະຊື້ຂອງຕ້ອນນ້ອງເພິ່ນເລັກໆນ້ອຍໆຫັ້ນແຫຼະ. ກໍບໍ່ຮູ້ວ່າຜູ້ໃດເປັນນ້ອງລອຍ ບໍ່ຮູ້ວ່າຜູ້ໃດເປັນນ້ອງຫຍັງເດີບາດນີ້. ສະບາຍດີ. ອ້າຍກໍບໍ່ມີຫຍັງມາຝາກເດີ. ໂອ້ ຂອບໃຈເດີ. ໂອ້ ເຈົ້າບໍ່? ໂດຍ. ນ້ອງອີ່ຫຍັງເກາະ? ນ້ອງລອຍ. ນ້ອງລອຍ. ໂດຍ. ສະບາຍດີ 16 ປີ. ອາຍຸ 16 ປີ. ໂດຍ. ແລ້ວຜູ້ໃດສະນັ່ງຢູ່ນະ? ເອື້ອຍ. ເອື້ອຍ. ໂດຍ. ອາຍຸຈັກປີເພິ່ນນະ? 17. 17. ໂດຍ. ແຕ່ວ່າ ອໍ ທ້າຍປີຫົວປີ. ໂດຍ. ໄລ່ກັນ ຜູ້ນັ້ນເກີດກ່ອນ ເຈົ້າເກີດຕາມຫຼັງ. ໂດຍ. ຢູ່ສອງພີ່ນ້ອງນີ້. ຢູ່ກັນຈັກຄົນເຮືອນນີ້? ສອງພີ່ນ້ອງ ເຂົາເຈົ້າໄປເຮັດງານ ນ້ອງຊາຍໄປເຮັດງານແລ້ວຜູ້ໜຶ່ງ. ພໍ່ແມ່ເດ້ຊະ? ພໍ່ໄປເອົາເມຍໃໝ່ ແມ່ເສຍແລ້ວ. ກໍເລີຍຢູ່ສາມເອື້ອຍນ້ອງ. ໂດຍ. ຢູ່ຕາມລຳພັງ. ໂດຍ. ກໍໄດ້ເຮັດໄຮ່ເຮັດນາບໍ່? ເຮັດກໍເຮັດນຳພໍ່ເຖົ້າ. ເດ້ ເຂົ້ານ້ຳຈຳປາເພິ່ນປັນໃຫ້ແບບໃດຊະ? ບໍ່ໄດ້ປັນ ແບບກິນນຳເພິ່ນ. ໄປກິນນຳເພິ່ນ. ໂດຍ. ໄດ້ປີລະຈັກສອບນະ? ປີນີ້ໄດ້ 90. ກະ 90. ໂດຍ. ບາງປີກໍກຸ້ມ ບາງປີກໍບໍ່ກຸ້ມ. ຫຼາຍຄົນບໍ່? ໂດຍ. ອໍ ແລ້ວຜູ້ນັ້ນເພິ່ນມີຄອບຄົວແລ້ວບໍ່? ຍັງບໍ່ທັນມີ. ແລ້ວຜູ້ອັນອ້າຍເດ້ຊະ? ບໍ່ມີອ້າຍ ມີແຕ່ເອື້ອຍ. ອັນຜູ້ທີ່ເອົາໄປຫາ ໄປເຮັດວຽກຫັ້ນໃດ? ນ້ອງຊາຍ. ໂດຍ ເພິ່ນຍັງນ້ອຍ. ອໍ ນ້ອງຊາຍ. ໂດຍ. ເພິ່ນຫາແຕ່ອາຍຸ 10 ປາຍປີ. ແຕ່ວ່າເຈົ້ານີ້ໄດ້ຜົວກ່ອນເອື້ອຍ. ໂດຍ. ໄດ້ຜົວກ່ອນເອື້ອຍ. ໂດຍ. ຜູ້ຢູ່ໃນອູ່ນະລູກເຈົ້າເນາະ. ໂດຍ. ແລ້ວພໍ່ເພິ່ນໄປທາງໃດຊະນ້ອງຫຼ້າ? ພໍ່ເພິ່ນໄປສູ່ເມຍ. ອຸ້ຍ ບໍ່ ພໍ່ເພິ່ນໄປເຮັດງານ. ພໍ່ໄປເຮັດງານ. ໂດຍ. ແຕ່ເປັນຈັ່ງໃດຄືວ່າ ອັນທາງອ້າຍເຫັນເຈົ້າໄປຂໍຄວາມຊ່ວຍເຫຼືອຈາກອ້າຍລີເພິ່ນບໍ່? ໂດຍ. ເລື່ອງລາວມັນເປັນຈັ່ງໃດລະ ກ່ອນຊິໄປຂໍຄວາມຊ່ວຍເຫຼືອຈາກເພິ່ນ? ເລົ່າໃຫ້ຟັງແດ່. ກະນຳເຮືອນນີ້ແຫຼະ ແບບມັນເພ ມັນອັນນັ້ນໝົດແລ້ວ. ກໍເລີຍໄປຂໍຄວາມຊ່ວຍເຫຼືອເພິ່ນ. ໂດຍ. ເຮືອນຊານນີ້ໄຟຟົງໄຟຟ້າກໍມີບໍ່ນີ້ນະ? ໄຟຟ້າກໍຕໍ່ນຳພໍ່ເຖົ້າລົງມາ. ໃສເຮືອນພໍ່ເຖົ້າ? ເຮືອນພໍ່ເຖົ້າຢູ່ພີ້. ໂອ້ ແຕ່ນ້ຳໃຊ້ນ້ຳຊອຍໃຊ້ນີ້ໃຊ້ນີ້ນະ? ນ້ຳໃຊ້ ໃຊ້ນຳເພິ່ນ. ໃຊ້ ໃຊ້ ໃຊ້ບ້ານຫຼັງນີ້. ໂອ້ ຫ້ອງນ້ຳຢູ່ນີ້. ແລ້ວຫ້ອງນ້ຳທາງໃນເດ້? ບໍ່ມີ. ເຂົ້າປ່າສີຂຽວ. ໂດຍ. ໂອ້ ຫ້ອງນ້ຳທຳມະຊາດ. ໂດຍ. ມີໃຫ້ປ່າໄກແທ້ບໍ່? ໄກ. ສົມມຸດວ່າໜັກແຮງເຮັດໄດ້ບໍ່ໄດ້ແລ່ນ. ໂດຍ. ສາມທາງ. ນີ້ແຫຼະຄອບຄົວເຮືອນຊານເພິ່ນກໍເນາະ ພີ່ນ້ອງເນາະ. ມື້ນີ້ມີຄົນເຂົ້າມາຫາແລ້ວບໍ່? ໂດຍ. ຜູ້ໃດນະເຂົ້າມາ? ບໍ່ຮູ້ຊື່ເພິ່ນ. ເພິ່ນມາກັນຈັກຄົນ? ມາຜູ້ໜຶ່ງ. ມາຜູ້ໜຶ່ງ. ໂດຍ. ບໍ່ຕູນບໍ່ ຫຼືໃຜເດເນາະ? ບໍ່ແມ່ນ. ບໍ່ແມ່ນ. ໂດຍ. ທາງນ້ອງກໍຍັງບໍ່ຮູ້ເນາະ. ໂດຍ ເພິ່ນມາໃໝ່. ມາໃໝ່. ໂດຍ. ໃຜເດເນາະ? ໃຜອະ? ບໍ່ຮູ້ຄືກັນ. ໄປຂີ່ລົດໃຫຍ່ບໍ່ມາ? ລົດຈັກ. ຂີ່ລົດຈັກມາ. ທາງເຮົາກໍຍັງບໍ່ຮູ້ຄືກັນຫັ້ນແຫຼະ ພີ່ນ້ອງເນາະ. ບໍ່ຮູ້ວ່າເປັນໃຜເນາະ. ແຕ່ລະມື້ພາກັນກິນເຂົ້າກິນນ້ຳກັນຫຍັງບັດນີ້? ແບບແກງຂຽດ ຫຼືວ່າຕຳຫຸ່ງໄປ. ຄົນໃດໄປຫາ? ບາງທີກໍເອື້ອຍ ບາງທີ ເອື້ອຍບໍ່? ນ້ອງ. ໂດຍ. ປ່ຽນກັນໄປຫາ. ໂດຍ. ເຈົ້ານະເອົາລູກ. ໂດຍ. ຈັກເດືອນແລ້ວລູກອັນນັ້ນນະ? ຫາແຕ່ໄດ້ 3 ເດືອນ. 3 ເດືອນ. ໂດຍ. ເພິ່ນກໍໃຫຍ່ເນາະ ຕະມຸຕະມິ. ໂດຍ. ເດ້ພີ່ນ້ອງເອີຍ. ກິນນົມຫຍັງນະ? ກິນນົມແມ່. ນົມແມ່ແດ່ ນົມພຸ້ນແດ່. ຜູ້ຍິງຫຼືຜູ້ຊາຍນະ? ຜູ້ຊາຍ. ຜູ້ຊາຍ ຊື່ເພິ່ນຈັ່ງໃດນະ? ຊື່ຕ້າ. ນ້ອງຕ້າ ລູກນ້ອງລອຍ. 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 ນ້ອງລອຍ. ນ້ອງລອຍຄົນລະບ້ານເນາະ ບໍ່ຈອຍ? ໂດຍ. ເອື້ອຍນີ້ຍັງບໍ່ມີຄອບຄົວເນາະ. ໂດຍ ເພິ່ນເປັນໃບ້. ເພິ່ນເປັນໃບ້. ໂດຍ. ອ້າວ. ສະເພາະເພິ່ນຍັງບໍ່ປາກເນາະ. ໂດຍ. ແຕ່ວ່າລາວກໍຟັງເຮົາຮູ້ເລື່ອງບໍ່? ບໍ່ຮູ້ນຳເພິ່ນແຫຼະ. ອ້າວ ແລ້ວເວລາເຈົ້າຢູ່ນຳກັນເດ້ຊະ ບໍ່ໄດ້ປາກນຳກັນບໍ່? ປາກກະເອົາມື ແບບແປພາສາເອົາ ເອົາມືເອົາ. ອໍ ສົມມຸດຖາມລາວວ່າລາວກິນເຂົ້ານີ້ ລາວກໍບໍ່ຮູ້ບໍ່? ກິນເຂົ້າແລ້ວບໍ່ ກໍເຮັດແນວນີ້. ວ່າຢູ່ລາວນັ່ງດົນເຕີບ ລາວຄືບໍ່ປາກເນາະ. ຂ້ອຍຄືບໍ່ເຫັນລາວປາກ ກໍວ່າຢູ່. ລອງເວົ້າກັບລາວເບິ່ງດູນະ. ຖາມລາວວ່າລູກ ຕື່ນ. ເພິ່ນ ຫົວ. ເພາະວ່າບໍ່ຈັກເນາະພີ່ນ້ອງເນາະ ເພາະວ່າເຮົາກະບໍ່ໄດ້ຖາມເພິ່ນຫັ້ນນະ ກໍເລີຍບໍ່ຮູ້ເນາະ. ໂດຍ. ພໍ່ເລີກລາກັບແມ່ເຈົ້າກ່ອນບໍ່ ຫຼືວ່າອັນກ່ອນແມ່ຊິເສຍອັນນີ້ນະ? ບໍ່ທັນໄດ້ເລີກລາ ແບບແມ່ເສຍກ່ອນ ແລ້ວກໍເພິ່ນໄດ້ເສຍປີ ແລ້ວເພິ່ນກໍໄປເອົາເມຍໃໝ່. ເພິ່ນໄປເອົາຢູ່ບ້ານໃດນະນ້ອງ? ບ້ານນີ້ແຫຼະ. ເພິ່ນບໍ່ໄດ້ມາຢ້ຽມມາຢາມເລີຍບໍ່ບັດນີ້? ເພິ່ນກໍມາຢູ່. ຫາລູກຫາເຕົ້າຢູ່ເນາະ. ໂດຍ. ຫາລູກຫາຫຼານ. ຄືເຮືອນເຈົ້ານີ້ບໍ່ໄດ້ມີລົດບໍ່ນີ້ນະ? ລົດຈັກ? ບໍ່ມີ. ບໍ່ມີໄດ໋ພີ່ນ້ອງເອີຍ. ມີແຕ່ຜົວບໍ່ຫາເງິນຫາຄຳຄູ່ມື້? ໂດຍ. ເຈົ້າກໍລ້ຽງລູກລ້ຽງເຕົ້າເນາະ. ໂດຍ. ເພິ່ນກໍຝາກເງິນໃຫ້ທຸກເດືອນຢູ່ບໍ່? ເພິ່ນກໍຝາກ ຝາກມາກໍໄດ້ພໍແຕ່ຊື້ເຂົ້າໃຫ້ລູກ. ຊື້ເຂົ້າຊື້ນົມນີ້. ໂດຍ. ເພິ່ນຫາເງິນຢູ່ໄທບໍ່? ໂດຍ. ບ້ານດຽວກັນລະວະ? ບ້ານໂຄກກາງ. ຢູ່ໃສເດ? ໂຄກກາງ. ໂຄກກາງຍາງໂຊງພຸ້ນ. ໂດຍ. ເມືອງຈຳພອນພຸ້ນ. ໂດຍ. ເມືອງຈຳພອນພຸ້ນ. ໂດຍ. ໂອ້ ໂຄກກາງຍາງໂຊງ. ຄືໄປເອົາໄກແທ້ນະ. ເພິ່ນມາສູ່ເຈົ້າບໍ່? ໂດຍ ເພິ່ນມາສູ່. ເຈົ້າກໍເຄີຍເມືອບ້ານເພິ່ນແຫຼະ? ເຄີຍ. ໂຄກກາງຍາງໂຊງນະພີ່ນ້ອງເອີຍ ບ້ານເພິ່ນ ທາງບ້ານບ່າວຈ້ອຍພຸ້ນ. ໂດຍ. ທາງບ້ານບ່າວແອນພຸ້ນ. ທາງບ້ານບ່າວແອນ. ໄກບໍ່ເຈົ້າວ່າຈາກນີ້ໄປຫາບ້ານຜົວ? ໄກ. ໄກເນາະ. ໂດຍ ເມື່ອຍນັ່ງລົດເລີຍ. ເມື່ອຍນັ່ງລົດເນາະ. ໂດຍ. ຮູ້ຈັກກັນແນວໃດນີ້? ຮູ້ຈັກນຳກັນເຟສບຸກ. ມັກກັນດ້ວຍໂທລະສັບ. ໂດຍ. ມັກກັນທາງໂທລະສັບ. ໂດຍ. ໃຜໂທຫາກັນກ່ອນນີ້? ເພິ່ນ. ເພິ່ນທັກມາແລ້ວເພິ່ນວ່າຈັ່ງໃດນະ? ຂ້ອຍມັກເຈົ້າເດີບໍ່? ບໍ່. ເພິ່ນກະທັກທາຍ ແລ້ວກະໂດຍໄປ ແລ້ວກະເພິ່ນຖາມວ່າມີແຟນແລ້ວບໍ່ ຈັ່ງຊັ້ນຈັ່ງຊີ້. ແຕ່ວ່າເພິ່ນກະມາຢູ່ພີ້ເດ້ເນາະ. ຄົບກັນດົນເຕີບບໍ່ ກ່ອນຈະໄດ້ມາຢູ່ນຳກັນ? ກະດົນເຕີບ. ເພິ່ນມາຄຸຍໃນບ້ານນີ້ບໍ່? ຫຼືວ່າຢູ່ກຸງເທບ? ຢູ່ກຸງເທບຕອນຊ່ວງໂຄງການການ. ອໍ ເຈົ້າກໍເຄີຍໄປທຳງານກຸງເທບ? ບໍ່ເຄີຍ. ອ້າວ ຢູ່ບ້ານ. ອໍ ແຕ່ເພິ່ນຢູ່ກຸງເທບ. ໂດຍ. ແລ້ວເພິ່ນກໍມາຫາຢູ່ບ້ານ. ໂດຍ. ເຈົ້າຄືບໍ່ຢາກໄປທຳງານນຳເພິ່ນ? ຢາກໄປຢູ່ ແຕ່ຄາລູກ. ຄັນຈະໄປພັດບໍ່ມີຜູ້ໃດເອົາເນາະ. ໂດຍ. ຖ້າເອົາລູກໄປນຳນີ້ເດ້? ມັນຍາກ ເພື່ອເຮັດພາສປອດ. ຍາກເນາະ. ບໍ່ມີເງິນເຮັດບັດແດ່. ໂດຍ ໂດຍ. ແລ້ວຕົວນັ້ນຕົວນີ້ ຕົວນັ້ນຕົວນີ້ອີກ. ໂດຍ. ລ້ຽງຈົນໃຫຍ່ຈັ່ງໄປ. ໂດຍ. ຖ້າສົມມຸດວ່າໄປກໍບໍ່ມີຄົນເອົາເລີຍ ທາງເອື້ອຍເພິ່ນກໍແບບນີ້ເນາະ ກໍຢ້ານເພິ່ນບໍ່ກຸ້ມເນາະ. ໂດຍ. ແຕ່ວ່າເພິ່ນກໍເບິ່ງຫຼານດີຢູ່ດອກເນາະ. ໂດຍ. ອັນນີ້ ແລ້ວກໍໄກຫຼານລາວດີຢູ່ພີ່ນ້ອງເອີຍ ແຕ່ວ່າລາວເປັນຄົນໃບ້. ເຮົາກໍຟັງ ເຮົາກໍໜ້າຊິຮູ້ຢູ່. ບໍ່ຮູ້ເນາະ. ເພິ່ນບໍ່ຮູ້. ບໍ່ຮູ້ຕິ? ໂດຍ. ມີແຕ່ໃຊ້ພາສາເອົາ ເພິ່ນຈຶ່ງຮູ້. ບໍ່ ຄວາມໝາຍນີ້ກະ ເຫດຜົນນີ້ບໍ່ແມ່ນເວົ້າເພິ່ນ ກະຢ້ານເພິ່ນບໍ່ໄດ້ຍິນເນາະ ບ່າວຈ້ອຍເນາະ. ເພິ່ນໄດ້ຍິນຢູ່ບໍ່? ເພິ່ນໄດ້ຍິນບໍ່? ບໍ່ໄດ້ຍິນ ຍິນກໍຢ້ານເພິ່ນບໍ່ເຂົ້າໃຈ. ເຮົາກໍບໍ່ຮູ້ເນາະ. ໂດຍ. ໂດຍ ໂດຍ ບໍ່ຄ່ອຍຮູ້. ຄົນຫາຊື້ຫຍັງ ຊື້ເຫຼັກບໍ່? ໂດຍ. ບ້ານຢູ່ຊອຍເນຍ. ຖາມນ້ອງເພິ່ນໄດ້ບໍ່ ຈ້ອຍ? ບໍ່ແອນກໍບໍ່ຮູ້ຈັກວ່າຈະຖາມຫຍັງນ້ອງເພິ່ນ. ເພິ່ນເຮັດຫຍັງອັນນັ້ນນະ? ເພິ່ນເຮັດງານດອງພໍ່ ອໍ ວານຊືນນີ້. ດອງພໍ່ເຈົ້າ? ໂດຍ. ອໍ ເພິ່ນຫາກິນດອງນີ້? ໂດຍ. ອໍ ເພິ່ນອາຍຸຈັກປີແລ້ວພໍ່ເຈົ້ານະ? ປະມານ 30 ຫຼື 40 ນ້ອງກໍບໍ່ຮູ້. ເພິ່ນໄປເອົາເມຍໃໝ່ ເພິ່ນກິນດອງແລ້ວເນາະ. ໂດຍ. ເຈົ້າໄດ້ສາວກິນແລ້ວບໍ່? ຍັງ. ອໍ ເພິ່ນກໍໄປຫາເງິນແຕ່ງ. ທາງຜົວໄປຫາເງິນມາແຕ່ງເຈົ້າເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະຊີວິດຄູ່ມັນບໍ່ໄດ້ງ່າຍເດ້ເນາະ ບ່າວຈ້ອຍເນາະ. ແມ່ນ. ເພາະວ່າເຮົາບໍ່ມີມັນກໍຍາກຫັ້ນແຫຼະ ປົບໜ້າຂວາຫຼັງຍາກ. ມີລູກມີເຕົ້າກະ ຈ້ຳຫັດກະວິນນີ້ ຄືວ່າຫັ້ນແຫຼະ. ໂດຍ. ແມ່ນແຫຼະ. ລ້ຽງລູກນຳ ຫາເງິນມາແຕ່ງເມຍນຳ. ໂດຍ. ຫາເພື່ອຊິໄດ້ແຕ່ລະບາດ. ໂອ້ ເພື່ອຈະໄດ້ເງິນ 1,000 ນີ້ບໍ່ແມ່ນງ່າຍໆເນາະນ້ອງເນາະ. ໂດຍ. ຈະເກັບຫາຫຍັງ ຍົກຕົວຢ່າງວ່າຢູ່ບ້ານແຖວນີ້ ເພິ່ນເຮັດວຽກອີ່ຫຍັງນ້ອງ? ບໍ່ ແບບເພິ່ນກໍໄປຫາຂຸດກົບຂຸດຂຽດມາຂາຍແບບນີ້. ແຕ່ກ່ອນເຈົ້າຍັງບໍ່ທັນມີລູກ ເຈົ້າກໍໄປບໍ່ ຫາຂຸດກົບຂຽດ? ໄປ ໄປຫາຂຸດກົບຂຸດຂຽດ ໄປແຍ່ໄຂ່ມົດດອກມົດແດງ. ພໍໄດ້ບໍ່? ກໍພໍໄດ້ມື້ 10 ມື້ 20. ຄູ່ມື້ນີ້ກໍໄປຢູ່ບໍ່? ຄູ່ມື້ນີ້ບໍ່ໄດ້ໄປ ບໍ່ມີໃຜເອົາລູກໃຫ້. ມັນຄາວຽກເນາະ. ໂດຍ. ມັນຄາເອົາລູກ ຄືວ່າມື້ວານນີ້ເຫັນໄປບ້ານນ້ອງຂວັນບໍ່? ໂດຍ ໄປຫຼິ້ນນຳເພິ່ນ. ຮູ້ຈັກກັນບໍ່? ຮູ້ຈັກ ເປັນໝູ່ກັນ. ເປັນໝູ່ລຸ້ນດຽວກັນ. ໂດຍ. ນ້ອງຂວັນກໍ 17 ປີຄືກັນເດ້ເນາະ. ໂດຍ. ນ້ອງຂວັນ 17 ນ້ອງ 16. ແຕ່ວ່າລາວເປັນເອື້ອຍເຈົ້າ. ໂດຍ. ແຕ່ວ່າ ຄືສ້າງຄອບຄົວແຕ່ນ້ອຍແທ້ນ້ອງ? ສ້າງດ້ວຍຄວາມຈຳເປັນ ບໍ່ມີໃຜເຮັດໄຮ່ເຮັດນາຊ່ອຍພໍ່. ກໍເລີຍຈຳເປັນຕ້ອງສ້າງຄອບຄົວເນາະ. ໂດຍ. ແຕ່ກີ້ນະບໍ່? ໂດຍ. ສ້າງຄອບຄົວມານີ້ຈັກປີແລ້ວນີ້ນະ? ສ້າງຫວ່າງຊ່ວງເດືອນ 4 ປີກາຍນີ້. ອໍ ກຳລັງຊິຮອດປີໜຶ່ງເນາະ. ໂດຍ. ວ່າງ່າຍໆກໍຍັງບໍ່ທັນຮອດປີເນາະ ບ່າວຈ້ອຍ. ກຳລັງຮອດ 10 ເດືອນ 10 ເດືອນ 8 ເດືອນ 10 ເດືອນນີ້ແຫຼະ ປະມານນີ້ເນາະພີ່ນ້ອງ. ໂດຍ. ເນາະ ແຕ່ວ່າເຮືອນຊານນີ້ກໍພໍຢູ່ຢູ່ເນາະ. ໂດຍ ພໍຢູ່ ກະເວລາຝົນຕົກກະປຽກໝົດ. ມັນຮົ່ວບໍ່ເທິງ? ມັນພະ ມັນພະ ຝາມັນບໍ່ອັນນັ້ນ. ເວລາລົມກະເຮືອນກະຄວຍ. ມັນພະ ມັນພະນີ້ເນາະ. ມັນສາດ. ອໍ ເພາະວ່າມັນ ເພາະວ່າຝາມັນເພໝົດແລ້ວ. ຖ້າວ່າເຮົາປ່ຽນຝາ ມັນກໍຢູ່ໄດ້ສະບາຍເນາະ. ຢູ່ໄດ້ຢູ່ ແຕ່ກໍຢ້ານລົມ ມັນກະຄວຍ. ຢ້ານລົມ. ໂດຍ. ວ່າສິ່ງທີ່ຈຳເປັນທີ່ສຸດກໍນີ້ແຫຼະ ຫ້ອງນ້ຳແຫຼະເນາະ ບ່າວຈ້ອຍເນາະ. ໂດຍ. ແມ່ນ. ຫ້ອງນ້ຳ ແລະ ດິນຢູ່ເຈົ້າຮອດໃສບັດນີ້? ດິນກໍດິນພໍ່ເຖົ້າ ບໍ່ແມ່ນດິນເອງ ເພິ່ນໃຫ້ຢູ່. ເພິ່ນຍັງບໍ່ໄດ້ແບ່ງໃຫ້ບໍ່ນີ້ນະ? ໂດຍ. ຄັນແມ່ນເພິ່ນໃຫ້ຊື້ກໍຕ້ອງໄດ້ຊື້ແຫຼະ ເພາະວ່າທາງພໍ່ເຈົ້ານະເປັນລູກລາວບໍ່ ຫຼືວ່າແມ່? ເປັນຫຼານເຂີຍ. ອໍ ແມ່ເປັນລູກເພິ່ນ. ເພາະວ່າແມ່ລາວເສຍແລ້ວເດ້. ໂດຍ. ມັນກໍບໍ່ຍາກດອກ ມັນກໍເປັນມູນຂອງແມ່ເພິ່ນ ເພິ່ນກໍ ແມ່ນ ປັນໃຫ້ລູກໃຫ້ຫຼານ ໃຫ້ ໜ້າຊິເປັນນີ້ເດ້ ແປນເພິ່ນນີ້ແຫຼະ. ໜ້າຈະປະມານນີ້. ໜ້າຈະປະມານນີ້ເນາະ ປະມານນີ້. ຄືມາມື້ນີ້ເຮົາກໍບໍ່ໄດ້ມີຫຍັງເນາະ ບ່າວຈ້ອຍເນາະ. ແມ່ນ. ພໍດີວ່າຫຼັງຈາກທີ່ມາແຕ່ບ້ານໜອງຂວັນ ກໍເລີຍແວະວຽນມາອັບເດດນ້ອງລອຍ. ໂດຍ. ຢາກ ບ່າວແອນຢາກວ່າແຕ່ນ້ອງລອຍເນາະ ພີ່ນ້ອງເນາະ. ນ້ອງລອຍ. ເພາະເຄີຍໄປຫານ້ອງລອຍຢູ່ບ້ານອີ່ຫຍັງ ບ່າວຈ້ອຍ? ທຳພະ. ບ້ານທຳພະບໍ່ ນ້ອງລອຍນະ? ແມ່ນ. ກໍເລີຍຕິດປາກມາເນາະ ພີ່ນ້ອງເນາະ. ນ້ອງລອຍເປັນນ້ອງລອຍ ນ້ອງລອຍເປັນນ້ອງລອຍໄດ້ບາດນີ້. ນ້ອງລອຍໃໝ່ຕົວນີ້. ນ້ອງລອຍຄົນໃໝ່ເນາະ. ໂດຍ. ຄືຈຸດປະສົງນ້ອງເພິ່ນວ່າເພິ່ນກໍຢາກໄດ້ນີ້ແຫຼະ ຝາບ້ານເນາະ ພີ່ນ້ອງເນາະ. ຢາກໃຫ້ເອັມມັນແໜ້ນໜາ. ແມ່ນ. ໂດຍ. ເພິ່ນຝາຍາມມັນກະຊິບໍ່ໄດ້ພາໃສ່ ນ້ອງເພິ່ນວ່າເນາະ. ແມ່ນ. ທີ່ສຳຄັນກໍຄືນ້ຳຄືໃນນີ້ແຫຼະ ຢາກໃຫ້ມີຂອງຕົວເອງ. ໂດຍ. ເຈົ້າວ່າບໍ່ ບ່າວຈ້ອຍ? ແມ່ນ. ມັນກໍສະດວກສະບາຍ. ເວລາຝົນຕົກ ຍາມຝົນນີ້ມັນບໍ່ຖ້ວມໝົດບໍ່? ຖ້ວມ ນ້ຳກໍມັນຄືນ້ຳແກງນີ້ແຫຼະ. ມັນອັ່ງໝົດເລີຍ ເພາະວ່າມັນຫຼຸບເດ້. ໂດຍ. ຄິດວ່າ ສາເບິ່ງ. ເອົ້າ ກໍຊັ້ນກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະເນາະ ບ່າວຈ້ອຍເນາະ. ແມ່ນ ຊິເຂົ້າມາຢ້ຽມມາຢາມ ຖ້າວ່າມີໂອກາດ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນໃຊ້ ເຮົາກໍຊິໄດ້ມາອີກເນາະ ພີ່ນ້ອງເນາະ. ຈະໄດ້ແວະວຽນມາອັບເດດທາງນ້ອງເພິ່ນຫັ້ນແຫຼະ. ມາມື້ນີ້ກໍບໍ່ໄດ້ມີຫຍັງຫຼາຍ ມີຂອງຕ້ອນນ້ອງເພິ່ນເລັກໆນ້ອຍໆຫັ້ນແຫຼະ ເວົ້າງ່າຍໆກໍໄດ້. ເອົາ ກໍມີແຕ່ມື້ໜ້າມື້ໃນເດີ ທາງອ້າຍມາຢ້ຽມມາຢາມໃໝ່ເດີ. ເອົາ ສະບາຍດີ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ບ່າວແອນກໍໄດ້ແວະວຽນມາອັບເດດທາງນ້ອງລອຍເພິ່ນເນາະ ພີ່ນ້ອງເນາະ. ເພາະວ່າເຫັນຈາກຄລິບອ້າຍລີມື້ວານນີ້ ກໍເລີຍແວະວຽນມາອັບເດດ. ໂອ້ ທາງເພິ່ນກໍຫາຊື້ເຫຼັກ ເອົາເຫຼັກນີ້ໃຫ້ເດ້ ຂາຍໃຫ້ບັດນີ້ເນາະ. ລົດຈັກ ລົດຈິກນີ້ແຫຼະ. ລົດຈັກ ໂອ້ ຊື້ລົດຈັກ. ບ້ານນາຄຳໃຕ້ເດີພີ່ນ້ອງເອີຍ ໜ່ວຍ 3 ບ້ານເລກທີ 57. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ຂໍຕົວຈົບຄລິບກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່